ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວພຽງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ກະເປັນມື້ໜຶ່ງທີ່ວ່າພຽງກະຊິພາພີ່ນ້ອງເຮົາໄປເສຍຫຍ້າໃຫ້ອີກຄືເກົ່າພີ່ນ້ອງ. ສືບຕໍ່ບ່ອນທີ່ວ່າເຮົາເສຍມື້ນັ້ນເນາະພີ່ນ້ອງ, ເພາະວ່າມື້ນັ້ນເຮົາເສຍນະ ຝົນຕົກເນາະ ເຮົາກະໄດ້ໂຈະ ແລ້ວກະມື້ນີ້ກະຊິໄດ້ໄປສືບຕໍ່ເສຍຫຍ້າອີກຄືເກົ່າພີ່ນ້ອງ. ແລ້ວກະຕອນນີ້ເຮົາກະຊິພາພີ່ນ້ອງເຮົາໄປເບິ່ງເສັ້ນທາງທີ່ວ່າເຮົາຈະໄປເນາະ ຊິເປັນຈັ່ງໃດ ກະໄປຮັບເບິ່ງຮັບຊົມພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງ ແລ້ວກະນ້ອງຊາຍ ພ້ອມດ້ວຍແມ່ຂອງແພງເນາະ ກະກຳລັງຍ່າງໄປຕາມທາງພີ່ນ້ອງ ພ້ອມດ້ວຍບັນຍາກາດຍາມເຊົ້າພີ່ນ້ອງເນາະ. ເບິ່ງສະພາບຝົນກໍກຳລັງຊິຕົກເນາະພີ່ນ້ອງ, ແຕ່ວ່າເຮົາກະບໍ່ໄດ້ເອົາລົດໄປມື້ນີ້ ເນື່ອງຈາກຝົນມັນຕົກແຮງໆ ພີ່ນ້ອງເນາະ. ຢູ່ໃນເສັ້ນທາງທີ່ວ່າເຮົາໄປກະເຕັມໄປດ້ວຍຂີ້ຕົມ ແລ້ວກະລົດຈັກຂອງເຮົາກະໄປບໍ່ໄດ້ເນາະພີ່ນ້ອງ, ເຮົາກະເລີຍໄດ້ຍ່າງໄປພີ່ນ້ອງ. ກະເພາະວ່າໄລຍະທາງທີ່ວ່າຈາກບ້ານໄປຫາໄຮ່ຂອງເຮົາກະບໍ່ໄກປານໃດພີ່ນ້ອງ, ແຕ່ວ່າເຮົາກະສາມາດເດີນດ້ວຍຕີນເປົ່າໄປໄດ້ພີ່ນ້ອງເນາະ. ຈຸດນີ້ກະເປັນຂົວທີ່ວ່າມີແມ່ນ້ຳໄຫຼເຊາະແຮງພີ່ນ້ອງ. ເຮົາກໍພາພີ່ນ້ອງເຮົາຍ່າງໄປຊົມວິວໄປນຳພີ່ນ້ອງເນາະ ກັບບັນຍາກາດທົ່ງໄຮ່ທົ່ງນາ ຂອງຊາວບ້ານທີ່ວ່າອາໄສຢູ່ໃນເຂດຊົນນະບົດລາວເໜືອຂອງເຮົາກັນເດີພີ່ນ້ອງເນາະ. ແລະກະຕອນນີ້ເນາະພີ່ນ້ອງ ເຮົາກະໄດ້ກ້າວເຂົ້າສູ່ເປົ້າໝາຍຂອງເຮົາກັນແລ້ວພີ່ນ້ອງ. ເຮົາຈະຂຶ້ນໄປເສຍຫຍ້າຢູ່ເທິງພູເນາະພີ່ນ້ອງ, ແລະກະກ່ອນຈະຂຶ້ນໄປເທິງນັ້ນ ກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງຝັ່ງນັ້ນພີ່ນ້ອງ. ຢູ່ຈຸດນັ້ນກະຄືເປັນເຮືອນ ເຂົາເຈົ້າມາຕັ້ງ ທີແລກເຂົາເຈົ້າເຮັດເປັນບ່ອນລ້ຽງໝູ ລ້ຽງເປັດ ລ້ຽງໄກ່ ລ້ຽງງົວເນາະ, ແຕ່ວ່າດຽວນີ້ເຂົາເຈົ້າຍ້າຍບ້ານມາຢູ່ ຕັ້ງເຮືອນຫຼັງໃຫຍ່ຂຶ້ນພີ່ນ້ອງ. ຢູ່ພີ້ເລີຍພີ່ນ້ອງ, ຢູ່ສວນຢູ່ນາຈັ່ງຊີ້ເລີຍພີ່ນ້ອງ. ກະປະມານນີ້ເນາະພີ່ນ້ອງ. ດຽວເຮົາຈະພາພີ່ນ້ອງເຮົາຂຶ້ນໄປຫາໄຮ່ຂອງເຮົາ ບ່ອນທີ່ວ່າເຮົາຈະເສຍຫຍ້າໃນມື້ນີ້ເນາະພີ່ນ້ອງ. ຕອນນີ້ກະກຳລັງຂຶ້ນໄປ ຂຶ້ນພູພີ່ນ້ອງ. ໂອ້ ຢູ່ຈຸດເທິງພຸ້ນເນາະ ກໍຄືເປັນບ່ອນທີ່ວ່າເຮົາເຮັດໄຮ່ພີ່ນ້ອງ. ພື້ນທີ່ກະນ້ອຍໆເນາະ, ເຂົ້າຫັ້ນກະງາມຢູ່ ແຕ່ວ່າຫຍ້າຂຶ້ນບັກໄວໆພີ່ນ້ອງ ເນື່ອງຈາກຝົນຕົກຕະຫຼອດເນາະ, ຫຍ້າມັນກະເລີຍຂຶ້ນໄວຫັ້ນນະ. ດຽວເຮົາຈະພາພີ່ນ້ອງເຮົາຂຶ້ນໄປຫາຈຸດທີ່ວ່າສູງ ແລ້ວກະຊິໃຫ້ພີ່ນ້ອງເຮົາໄດ້ເບິ່ງແຕ່ລະຈຸດແຕ່ລະມຸມອີກຄືເກົ່າ, ເພາະວ່າມື້ນັ້ນໃຫ້ເບິ່ງກະບໍ່ຄ່ອຍຊັດເຈນປານໃດ ເພາະວ່າຝົນຕົກເນາະພີ່ນ້ອງ. ເຮົາກະບໍ່ໄດ້ຖ່າຍ ຢ້ານໂທລະສັບເຮົາຖືກນ້ຳພີ່ນ້ອງ, ຄັນວ່າຖືກນ້ຳກະຖືວ່າແລ້ວເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ຕອນນີ້ເຮົາກະກຳລັງຂຶ້ນໃກ້ໆຊິຮອດບ່ອນເຮົາປູກເຂົ້າໄຮ່ກັນແລ້ວພີ່ນ້ອງ. ແຕ່ວ່າກ່ອນຂຶ້ນໄປຮອດຈຸດນັ້ນ ກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງວິວ ແລ້ວກະທິວທັດທຳມະຊາດທີ່ວ່າສວຍງາມພີ່ນ້ອງ. ມື້ນີ້ກະທ້ອງຟ້າກະແຈ່ມໃສດີພີ່ນ້ອງ, ກະບໍ່ມີຝົນເນາະ. ບາງທີມັນກະຊິຕົກຕອນແລງ ຫຼືວ່າຕອນທ່ຽງເນາະ ກະບໍ່ຮູ້ເນາະ, ແຕ່ວ່າຕອນນີ້ຝົນມັນເຊົາຕົກແລ້ວພີ່ນ້ອງ. ດຽວເຮົາຈະພາພີ່ນ້ອງເຮົາຂຶ້ນໄປ. ປ້າ ພີ່ນ້ອງ ແພງເຫັນເຫັດພີ່ນ້ອງ, ເຫັດບັກໃຫຍ່. ຄັກໆໆ ພີ່ນ້ອງເອີຍ. ນີ້ ອັນນີ້ເປັນເຫັດທີ່ວ່າເຮົາສາມາດກິນໄດ້ພີ່ນ້ອງ. ນີ້ ເຫັດບັກໃຫຍ່ໆ ງາມໆ ຈັ່ງຊີ້ເລີຍພີ່ນ້ອງ. ເນາະ ເຮົາຊິເອົາມາແກງກິນໄດ້ພີ່ນ້ອງ. ອັນນີ້ກໍຄືເຫັດທີ່ວ່າຄົນເຮົາສາມາດເອົາມາກິນໄດ້ເດີພີ່ນ້ອງ. ນີ້ ໃບໃຫຍ່ໆ ງາມໆ ຈັ່ງຊີ້ເລີຍພີ່ນ້ອງ. ເຮົາສາມາດກິນໄດ້, ຍັງອ່ອນຢູ່ ຍັງອ່ອນຢູ່. ສອງດອກເນາະ ທີ່ວ່າມັນໃຫຍ່ ແລ້ວກະໂຕນີ້ມັນຍັງນ້ອຍຢູ່ພີ່ນ້ອງ. ເຮົາສາມາດກິນໄດ້ເດີພີ່ນ້ອງ, ອັນນີ້ສາມາດແກງກິນໃສ່ກັບຜັກກັບເອີຍ ມັນຫຍັງກະແຊບດີຢູ່. ເຮີ້ຍ ດຽວມັນຊິຫັກເນາະພີ່ນ້ອງ, ມັນອ່ອນ. ໂຊກດີເນາະ ມື້ນີ້ໄດ້ມາພໍ້ແນວກິນ ໄວ້ເຮັດກິນມື້ແລງ ເພາະວ່າຕອນທ່ຽງເຮົາຊິບໍ່ໄດ້ແຕ່ງກິນເດີພີ່ນ້ອງ ເພາະວ່າຝົນເນາະ. ບໍ່ມີຟືນບໍ່ມີໄຟ ມີແຕ່ເຮົາເອົາຂອງກິນຢູ່ບ້ານມາເນາະພີ່ນ້ອງ ບໍ່ໄດ້ແຕ່ງ ບໍ່ມີຖຽງໄຮ່ຖຽງສວນມາຫຍັງ ເຮົາກະຊິເອົາໄວ້ກິນມື້ແລງເນາະ. ທຸກຄົນເຄີຍເຫັນບໍ່ເຫັດຊະນິດນີ້ນະ? ແລ້ວກະນີ້ຍັງອີກດອກໜຶ່ງພີ່ນ້ອງ ທາງຂ້າງນີ້ກະມີ. ປາໂທ້ ຄັກໆໆໆ. ອັນນີ້ກະຖືວ່າງາມພີ່ນ້ອງ ກຳລັງງາມຢູ່ ງາມໆ ງາມໆ ນີ້ຍັງອ່ອນຢູ່ເນາະພີ່ນ້ອງ. ນີ້ບ່ອນນີ້ສັງເກດເບິ່ງມັນ ເຮົາຈັບໜ້ອຍໜຶ່ງມັນກະຫັກ ມັນຜ່ອຍລົງນະພີ່ນ້ອງ. ມັນງາມຢູ່ ກຳລັງອ່ອນຢູ່. ດຽວເຮົາຊິເອົາອັນນີ້ຂຶ້ນໄປໃຫ້ອີ່ແມ່ກ່ອນເນາະ ເພາະວ່າແມ່ຍ່າງຂຶ້ນກ່ອນ ເພາະວ່າແມ່ຂຶ້ນຄົນລະບ່ອນເນາະ ຄົນລະທາງ ແຕ່ວ່າແມ່ບໍ່ເຫັນ. ອັນນີ້ແພງຂຶ້ນ ພະເອີນເຫັນນະ. ດຽວແພງຊິເອົາໂຕນີ້ອີກ ນີ້ດອກໜຶ່ງຢູ່ນີ້ພີ່ນ້ອງ. ກໍຖືວ່າໂຊກດີເນາະ ມື້ນີ້ໄດ້ພໍແນວກິນຢູ່. ຕອນນີ້ເນາະພີ່ນ້ອງ ແພງກໍໄດ້ມາຮອດໄຮ່ຂອງເຮົາແລ້ວພີ່ນ້ອງ. ແຕ່ວ່າກ່ອນຈະເຮັດວຽກ ແພງກໍຊິໃຫ້ພີ່ນ້ອງເຮົາທາງບ້ານເນາະ ໄດ້ເຫັນໄດ້ເບິ່ງເຂົ້າໄຮ່ຂອງເຮົາເນາະພີ່ນ້ອງ. ໂດຍສະເພາະກໍຄືຢູ່ໃນບົນດອຍເນາະພີ່ນ້ອງ ກໍກຳລັງຂຶ້ນງາມຢູ່ພີ່ນ້ອງເນາະ ໂດຍລົມພັດວອຍໆໃນຍາມເຊົ້າພີ່ນ້ອງເນາະ. ຈັ່ງໃດກໍໃຫ້ພີ່ນ້ອງໄດ້ເບິ່ງໃຫ້ຊົມວິຖີຊີວິດການເຮັດສວນຢູ່ໃນບົນດອຍຂອງເຮົາພີ່ນ້ອງເນາະ. ເຂົ້າກໍກຳລັງຂຶ້ນຂຽວງາມພີ່ນ້ອງ ເນື່ອງຈາກປີນີ້ເນາະ ຝົນຕົກຕະຫຼອດພີ່ນ້ອງເນາະ ກໍເຮັດໃຫ້ຜົນຜະລິດຂອງເຮົາກໍໂອເຄກວ່າແຕ່ລະປີພີ່ນ້ອງ. ກໍໄປເບິ່ງໄປຊົມວິຖີຊີວິດຂອງຊົນເຜົ່າຂະມຸເຮົາຢູ່ໃນພາກເໜືອຂອງປະເທດລາວພີ່ນ້ອງ. ເຂົ້າກໍງາມ ສາລີກໍຂຽວງາມອົມທຸມພີ່ນ້ອງເນາະ ພ້ອມດ້ວຍຢູ່ໃນບົນດອຍບົນເຂົາຈັ່ງຊີ້ພີ່ນ້ອງເອີຍ. ໄປຮັບເບິ່ງຮັບຊົມພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເມື່ອມາຮອດໄຮ່ແລ້ວ ແພງກັບອີ່ແມ່ເນາະ ອັນນີ້ກໍຄືແມ່ຂອງແພງເນາະ ກຳລັງລົງໄປຫາບ່ອນທີ່ວ່າເຮົາຈະປະເຄື່ອງຂອງ ຫຼືວ່າອຸປະກອນຂອງເຮົາເນາະພີ່ນ້ອງ. ໂດຍສະເພາະກໍຄືອຸປະກອນທີ່ວ່າເຮົາຈະໃຊ້ໃນການເສຍຫຍ້າໄຮ່ຂອງເຮົາໃນມື້ນີ້ເນາະພີ່ນ້ອງ. ເຮົາຈະໃຊ້ແຫວກພີ່ນ້ອງ ແລ້ວກະກ່ອນຈະເສຍຫຍ້າ ເຮົາຕ້ອງໄດ້ລັບພ້າ ບໍ່ແມ່ນເນາະ ລັບແຫວກຂອງເຮົາພີ່ນ້ອງ. ແຫວກກໍຄືອຸປະກອນທີ່ວ່າເຮົາໃຊ້ໃນການເສຍຫຍ້າເນາະພີ່ນ້ອງ. ນີ້ ແພງກັບແມ່ກະກຳລັງຍ່າງລົງໄປຫາອີ່ພໍ່ເນາະ ຢູ່ໃນຈຸດລຸ່ມພີ່ນ້ອງ. ພໍ່ກໍມາກ່ອນ ສ່ວນແພງກັບແມ່ ແລ້ວກະນ້ອງຊາຍກໍມານຳຫຼັງເນາະພີ່ນ້ອງ. ນີ້ ລົງໄປແດ່ ແລ້ວກະໃຫ້ພີ່ນ້ອງໄດ້ເບິ່ງເຂົ້າໄຮ່ພີ່ນ້ອງ ກະຖືວ່າງາມພີ່ນ້ອງ. ຈຸດນີ້ກະຄືວ່າຈຸດທີ່ວ່າຄ່ອນຂ້າງສູງເນາະ ເຮົາກະຊິໄດ້ເຫັນພາບທຳມະຊາດຫຼາຍຈຸດຫຼາຍມຸມກັນຢູ່ພີ່ນ້ອງ. ນີ້ ເຂົ້າກໍກຳລັງຂຶ້ນຍາມເຊົ້າ ລົມກໍພັດວອຍໆ ພີ່ນ້ອງ. ຂໍໃຫ້ມື້ນີ້ເປັນມື້ທີ່ດີສຳລັບເຮົາເນາະ ບໍ່ໃຫ້ມີຝົນຕົກຊະ ເພາະວ່າມື້ນັ້ນເນາະ ຝົນຕົກເຮັດໃຫ້ເຮົາເຮັດວຽກກະຄ່ອນຂ້າງລຳບາກພີ່ນ້ອງ. ຢູ່ທາງໜ້າຂອງເຮົານັ້ນກໍຄືແຫວກ ຫຼືວ່າອຸປະກອນທີ່ວ່າເຮົາຈະໃຊ້ໃນການເສຍຫຍ້າຂອງເຮົາໃນມື້ນີ້ພີ່ນ້ອງເນາະ. ເຮົາກໍຈະໃຊ້ໂຕນີ້ເນາະ ໃນການເສຍຫຍ້າພີ່ນ້ອງ ຫຼືວ່າກຳຈັດວັດຊະພືດເນາະພີ່ນ້ອງ. ແຕ່ວ່າກ່ອນຈະໃສ່ນັ້ນ ເຮົາກໍຈະຕ້ອງໄດ້ໃສ່ຫີນລັບພ້າ ລັບໃຫ້ມັນເຂົ້າດີທີ່ສຸດເນາະ. ຫຼັງຈາກນັ້ນເຮົາກໍຈະໄປໃຊ້ໃນການເສຍຫຍ້າຂອງເຮົາໃນມື້ນີ້ເນາະພີ່ນ້ອງ ເພາະວ່າຄັນເຮົາບໍ່ລັບມັນລະອຽດ ມັນກໍຊິບໍ່ເຂົ້າດີພີ່ນ້ອງ. ຕັດຫຍ້າມັນກໍຊິຄ່ອນຂ້າງຍາກເນາະ ແຕ່ວ່າເຮົາລັບໃຫ້ມັນດີ ເຮົາເສຍຫຍ້າມັນກໍຊິສະບາຍເນາະພີ່ນ້ອງ. ແລ້ວກໍທາງໜ້ານີ້ກໍຄືພໍ່ ແລ້ວກໍແມ່ ພໍ່ແມ່ຂອງແພງຫັ້ນລະພີ່ນ້ອງ ເຂົາເຈົ້າມາກ່ອນ ເຂົາເຈົ້າກໍຕ້ອງໄດ້ເຮັດວຽກກ່ອນເນາະ. ສ່ວນແພງກໍມານຳຫຼັງ ກໍໄດ້ເຮັດໄປນຳພີ່ນ້ອງນະ. ໃຫ້ພີ່ນ້ອງເຮົາໄດ້ເບິ່ງການເຮັດໄຮ່ກໍຄ່ອນຂ້າງລຳບາກຫັ້ນລະພີ່ນ້ອງ ແຕ່ວ່າເຮົາກໍຕ້ອງສູ້ເພື່ອໃຫ້ມີເຂົ້າກິນຢູ່ລອດໃນການດຳລົງຊີວິດພີ່ນ້ອງ. ເຮົາບໍ່ມີເຂົ້າກິນນີ້ຖືວ່າຍາກເນາະ ເພາະວ່າເຮົາບໍ່ມີລາຍຮັບທາງອື່ນຫັ້ນເດ້ພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາເສຍຫຍ້າແລ້ວ ເຮົາກໍໄດ້ພັກຜ່ອນເນາະ. ຫຼັງຈາກພັກຜ່ອນ ເຮົາກໍໄດ້ລົງໄປຕື່ມອີກເນາະພີ່ນ້ອງ ເພາະວ່າເຮົາເສຍຫຍ້າ ເຮົາກໍຕ້ອງໄດ້ມີການພັກຜ່ອນເນາະ. ຫຼັງຈາກເຮົາເສຍແລ້ວໜ້າໜຶ່ງ ເຮົາກໍຕ້ອງໄດ້ພັກຜ່ອນ ພັກເຊົາເອົາແຮງປະມານ 10 ນາທີ 10 ປາຍນາທີເນາະ. ຫຼັງຈາກນັ້ນເຮົາກໍໄດ້ລົງມາສືບຕໍ່ເສຍຫຍ້າຂອງເຮົາກັນຕໍ່ພີ່ນ້ອງ. ນີ້ ທາງໜ້ານີ້ກໍຄືເປັນແມ່ ແລ້ວກໍນ້ອງຊາຍຂອງເຮົາກຳລັງລົງໄປ ທີ່ວ່າຈະເລີ່ມຕົ້ນເສຍຫຍ້າພາຍໃນມື້ນີ້ເນາະ ເພາະວ່າເປົ້າໝາຍຂອງເຮົາກໍໃຫ້ມັນແລ້ວໃນມື້ນີ້ພີ່ນ້ອງ. ນີ້ ເພາະວ່າມື້ອື່ນມື້ຮືເຮົາກໍຊິໄດ້ມີວຽກຂອງເຮົາ ຢ້ານເຮົາບໍ່ທັນເນາະ ເຮົາກໍຕ້ອງໄດ້ເລັ່ງມືໃຫ້ມັນແລ້ວພາຍໃນມື້ນີ້ພີ່ນ້ອງ. ສືບຕໍ່ເສຍຫຍ້າ ຫຍ້າກະມີແຕ່ຕົ້ນກໍໄມ້ບົງຫັ້ນລະພີ່ນ້ອງ ທີ່ວ່າມັນໃຫຍ່ກ່ອນໝູ່ເນາະ. ຕອນນີ້ເນາະພີ່ນ້ອງ ເຮົາກໍໄດ້ມານັ່ງກິນເຂົ້າພີ່ນ້ອງ ກິນເຂົ້າທ່ຽງກະເອົາຕາມສະບາຍພີ່ນ້ອງເນາະ ເພາະວ່າເຮົາບໍ່ມີຖຽງໄຮ່ຖຽງເອີຍມາຫຍັງ ເຮົາກໍໄດ້ນັ່ງກິນເຂົ້າຕາມພາສາບ້ານນອກຂອງເຮົາຫັ້ນລະພີ່ນ້ອງ. ກິນແບບປັ້ນເຂົ້າພີ່ນ້ອງ ປັ້ນເຂົ້າທ່ຽງ ກະປະມານນີ້ເນາະພີ່ນ້ອງ ບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ເອົາແນວກິນຢູ່ບ້ານເອົາມາກິນຢູ່ໃນໄຮ່ພາຍໃນມື້ນີ້ເນາະພີ່ນ້ອງ ກະປະມານນີ້. ການກິນການຢູ່ຂອງເຮົາກະຢູ່ງ່າຍກິນງ່າຍຈັ່ງຊີ້ເດີພີ່ນ້ອງເນາະ ບໍ່ໄດ້ໄຮໂຊຫຼູຫຼາຄືຢູ່ໃນບ້ານໃນເຮືອນເນາະພີ່ນ້ອງ. ເຮົາກະມີແຕ່ມີສ່ຳໃດກະກິນສ່ຳນັ້ນເນາະພີ່ນ້ອງ ກິນຕາມມີເນາະ ກິນແນວໄຮໂຊຫຼູຫຼາ ເຮົາກໍບໍ່ມີເງິນເນາະພີ່ນ້ອງ ເຮົາກໍໄດ້ມີແຕ່ກິນອາຫານແຫ້ງທີ່ເຮົາເອົາມາແຕ່ບ້ານພີ່ນ້ອງ. ມາໃນມື້ນີ້ກໍມີແຕ່ສີ່ຄົນພີ່ນ້ອງ ສ່ວນແພງກໍກິນຮຽບຮ້ອຍແລ້ວເນາະພີ່ນ້ອງ. ກໍໃຫ້ພີ່ນ້ອງເຮົາໄດ້ເບິ່ງ ອັນນັ້ນກໍຄືພໍ່ແມ່ ແລ້ວກໍນ້ອງຊາຍທີ່ວ່າມາເສຍຫຍ້າໃນມື້ນີ້ເນາະ. ເຮົາກໍໄດ້ນັ່ງກິນເຂົ້າແບບບ້ານນອກບ້ານນາ ຢູ່ງ່າຍກິນງ່າຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ຫຼັງຈາກທີ່ວ່າເຮົາໄດ້ກິນເຂົ້າທ່ຽງກັນແລ້ວ ເຮົາກໍຊິໄດ້ພາພີ່ນ້ອງເຮົາໄປເສຍຫຍ້າຕໍ່ອີກລອບພີ່ນ້ອງ. ແຕ່ວ່າກ່ອນຈະເສຍຫຍ້າ ເຮົາຕ້ອງໄດ້ລັບແວກຂອງເຮົາພີ່ນ້ອງ ອຸປະກອນຂອງເຮົາໃຫ້ມັນເຂົ້າດີຫັ້ນລະພີ່ນ້ອງ. ນີ້ ໃສ່ຫີນລັບແວກຂອງເຮົາໃຫ້ມັນເຂົ້າດີ ເວລາເຮົາຕັດຫຍ້າມັນກໍຈິສະບາຍເນາະພີ່ນ້ອງ. ນີ້ ໃຫ້ນ້ອງຊາຍມີໜ້າທີ່ເປັນຄົນລັບພີ່ນ້ອງ ເພາະວ່າແພງກະເປັນອ້າຍເນາະພີ່ນ້ອງ ນ້ອງຊາຍກະຍັງໜຸ່ມຍັງນ້ອຍເນາະ ໃຫ້ເພິ່ນເປັນຄົນເຮັດວຽກຈຳພວກນີ້ແທນເຮົາເນາະພີ່ນ້ອງ ເພາະວ່າເຮົາກະອາຍຸຫຼາຍແລ້ວພີ່ນ້ອງ. ວຽກຫຼັກໆກະໃຫ້ນ້ອງຊາຍເປັນຜູ້ສູ້ໜ້າໄປກ່ອນພີ່ນ້ອງ ແພງກະຊິໄດ້ເຮັດໄປນຳຫຼັງຫັ້ນລະພີ່ນ້ອງ ເພາະວ່າແພງກະອາຍຸກະ 30 ປາຍປີກັນແລ້ວພີ່ນ້ອງ. ລະບົບການເຮັດວຽກກະແມ່ນຢູ່ເຮົາຍັງໜຸ່ມຍັງນ້ອຍນະ ແຕ່ວ່າມີນ້ອງຊາຍເປັນຜູ້ສືບທອດ ເຮົາກະໃຫ້ເພິ່ນເຮັດວຽກຊ່ວຍໂຕທີ່ວ່າເພິ່ນເຮັດໄດ້ເນາະ ເຮົາກະເປັນຄົນຄອຍບອກຄອຍສອນໄປເນາະພີ່ນ້ອງ ເພາະວ່າເຮົາກະເປັນຜູ້ເປັນອ້າຍ ມີໜ້າທີ່ນຳໜ້າພາທາງໃນການເຮັດວຽກເຮັດງານພີ່ນ້ອງເອີຍ. ນ້ອງຊາຍກະຕັ້ງໃຈລັບແວກໃຫ້ມັນເຂົ້າດີພີ່ນ້ອງ ເພື່ອເຮັດໃຫ້ໜ້າວຽກຂອງເຮົາມັນສະດວກສະບາຍເນາະພີ່ນ້ອງ. ຖ້າວ່າອຸປະກອນຂອງເຮົາມັນບໍ່ໂອເຄ ໜ້າວຽກຂອງເຮົາມັນກະຊິບໍ່ແລ້ວໄວພີ່ນ້ອງ ແລະ ອີກຢ່າງການເຮັດວຽກກະຊິຫຍຸ້ງຍາກລຳບາກພີ່ນ້ອງເນາະ. ໃຫ້ເພິ່ນລັບແວກຂອງເຮົາມັນເຂົ້າດີພີ່ນ້ອງ. ຫຼັງຈາກທີ່ວ່າລັບແລ້ວ ເຮົາຈຶ່ງຊິໄດ້ໄປເສຍຫຍ້າ ຫຼືວ່າຕັດຫຍ້າ ກຳຈັດວັດຊະພືດຂອງເຮົາກັນຕໍ່ພີ່ນ້ອງ. ຫຼັງຈາກທີ່ວ່ານ້ອງຊາຍຂອງແພງເນາະ ໄປລັບແວກຂອງເຮົາດີແລ້ວ ເຮົາກະຊິໄດ້ສືບຕໍ່ດຳເນີນໜ້າວຽກຂອງເຮົາພີ່ນ້ອງ ເພາະວ່າໜ້ານີ້ກະເປັນບ່ອນທີ່ວ່າເຮົາຈະຊຳໃຫ້ມັນແລ້ວພາຍໃນມື້ນີ້ພີ່ນ້ອງນີ້. ຫຍ້າກະຂຶ້ນບັກສູງໆເນາະ ແຕ່ວ່າເຂົ້າກະງາມຢູ່ພີ່ນ້ອງ ແຕ່ວ່າເຮົາກະຊິພະຍາຍາມໃຫ້ມັນແລ້ວເນາະພີ່ນ້ອງນີ້. ເຂົ້າກະຂຶ້ນ ຫຍ້າກະຂຶ້ນພີ່ນ້ອງ. ຈັ່ງໃດກະຂໍກຳລັງໃຈຈາກພີ່ນ້ອງທາງບ້ານ. ສ່ວນຟາກນີ້ກະຄືບ່ອນທີ່ວ່າເຮົາເສຍຫຍ້າແລ້ວເນາະພີ່ນ້ອງນີ້. ສັງເກດເບິ່ງ ກະຊິເປົ່າແປ້ນແດ່ໜ້ອຍໜຶ່ງພີ່ນ້ອງນີ້. ເຂົ້າ ຂົ້າກະກຳລັງງາມ ລົມພັດວອຍໆ ງາມຢູ່ພີ່ນ້ອງ. ນີ້ ສ່ວນຕອນນີ້ເຮົາກະພະຍາຍາມເສຍຫຍ້າຢູ່ພີ່ນ້ອງ ຕອນທີ່ວ່າຝົນບໍ່ຕົກເນາະ. ຄັນວ່າຝົນຕົກມັນກະຊິລຳບາກຄືມື້ນັ້ນເນາະພີ່ນ້ອງ ເພາະວ່າມື້ນັ້ນຝົນ ໂອ້ຍ ໂຄດຕົກແຮງ ແລ້ວກະຕົກທັງວັນເລີຍພີ່ນ້ອງ. ເຮົາກະເຮັດວຽກກະຄ່ອນຂ້າງລຳບາກເນາະ ແຕ່ວ່າມື້ນີ້ທ້ອງຟ້າກະແຈ້ງສະຫວ່າງດີ ເຮົາກະຊິພະຍາຍາມເຮັດໃຫ້ມັນແລ້ວໄວພີ່ນ້ອງ. ອີ່ພໍ່ກໍກຳລັງສູ້ຢູ່ພີ່ນ້ອງ ພໍ່ ເຖິງວ່າພໍ່ແມ່ເຮົາຈະເຖົ້າແກ່ ແຕ່ວ່າເພິ່ນກໍຍັງໃຈສູ້ຢູ່ພີ່ນ້ອງ ສ່ຳໃຫ້ມັນແລ້ວພາຍໃນມື້ນີ້ພີ່ນ້ອງ ເພາະວ່າມື້ອື່ນມື້ຮືແພງກະຊິໄດ້ມີວຽກນອນບ້ານໃໝ່ຂອງເຮົາເນາະພີ່ນ້ອງ. ນີ້ ຂຶ້ນເຮືອນໃໝ່ຫັ້ນແຫຼະ ຕາມຮີດຄອງປະເພນີຂອງຊົນເຜົ່າຂະມຸເຮົາພີ່ນ້ອງ. ເອົາພີ່ນ້ອງ ສຳລັບມາຮອດຕອນນີ້ກໍຖືວ່າການມາເສຍຫຍ້າໄຮ່ຂອງເຮົາ ດັ່ງທີ່ແພງໃຫ້ພີ່ນ້ອງເຮົາໄດ້ເບິ່ງ ກໍຖືວ່າສຳເລັດເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງເນາະ. ຕອນນີ້ກໍເປັນເວລາຕອນແລງກັນແລ້ວພີ່ນ້ອງ. ນີ້ລົມກໍກຳລັງມາ ເພາະວ່າມື້ນີ້ແດດອອກພີ່ນ້ອງເນາະ ຝົນບໍ່ໄດ້ຕົກພີ່ນ້ອງ ກະສະດວກສະບາຍດີພີ່ນ້ອງ. ງານຂອງເຮົາກໍສຳເລັດລຸລ່ວງໄປດ້ວຍດີພີ່ນ້ອງເນາະ. ເອົາເປັນວ່າຕອນນີ້ແພງກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຍາມແລງເນາະພີ່ນ້ອງ ຕອນມີແສງແດດວ່າຊິເປັນຈັ່ງໃດ ກະພາພີ່ນ້ອງເຮົາໄປຮັບຊົມຮັບເບິ່ງພ້ອມກັນເລີຍພີ່ນ້ອງ. ບັນຍາກາດຍາມແລງຈັ່ງຊີ້ພີ່ນ້ອງເອີຍ ຄວາມງາມ ພ້ອມກັບຕົ້ນເຂົ້າກຳລັງຂຶ້ນຂຽວ ແລ້ວກະລົມພັດວອຍໆ. ເຮົາກະຢູ່ຈຸດສູງນຳແດ່ ກະໃຫ້ພີ່ນ້ອງເຮົາໄດ້ເບິ່ງການເຮັດໄຮ່ເຂົ້າໄຮ່ພີ່ນ້ອງ ເພາະວ່ານາຄືທີ່ເຮົາໃຫ້ພີ່ນ້ອງເຮົາເບິ່ງຈັ່ງຊີ້ແຫຼະພີ່ນ້ອງນີ້. ກະຢູ່ນາກະມີແຕ່ວ່ານານ້ອຍໆເນາະພີ່ນ້ອງ ມີສ່ວນຫຼາຍກະເຮັດໄຮ່ເພື່ອລ້ຽງຊີບພາຍໃນຄອບຄົວ. ຫຼາຍຄົນອາດຊິເຄີຍຜ່ານຈຸດນີ້ແລ້ວພີ່ນ້ອງ ແຕ່ວ່າກະບໍ່ໄດ້ສຳຜັດດົນເນາະ. ເມື່ອເຫັນພາບຈັ່ງຊີ້ແລ້ວກະຢ່າລືມເຂົ້າໄປເບິ່ງຊັບພອດກັນແດ່ເດີພີ່ນ້ອງ. ຢູ່ຈຸດນີ້ພີ່ນ້ອງ ແພງກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຍາມແລງພີ່ນ້ອງເນາະ. ສັງເກດເບິ່ງເຂົ້າໄຮ່ກະກຳລັງຂຶ້ນກັບລົມພັດວອຍໆຢູ່ພີ່ນ້ອງນີ້ ກະງາມພີ່ນ້ອງ ກັບບັນຍາກາດຈັ່ງຊີ້ເນາະພີ່ນ້ອງ. ກະຂໍຝາກໃຫ້ພີ່ນ້ອງເຮົາຕ່າງແດນເນາະພີ່ນ້ອງ ໂດຍສະເພາະຄືພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງທາງເມກາພີ່ນ້ອງ ທີ່ວ່າໄດ້ເຫັນຄລິບວິຖີຊີວິດບ້ານໆຈັ່ງຊີ້ເນາະ ການເຮັດໄຮ່ໄຖສວນ ເຮັດໄຮ່ໄຖນາຈັ່ງຊີ້ ຢູ່ພູຢູ່ຜາ ຢູ່ປ່າຢູ່ດົງ ບົນດອຍຈັ່ງຊີ້ ກະຢ່າລືມເຂົ້າໄປເບິ່ງ ແລ້ວກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມນີ້ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບວິຖີຊີວິດແບບບ້ານໆຈັ່ງຊີ້ໃຫ້ພີ່ນ້ອງເຮົາໄດ້ເບິ່ງຕະຫຼອດໄປເດີພີ່ນ້ອງເນາະ. ກະສັງເກດເບິ່ງກະຍາມແລງເນາະພີ່ນ້ອງ ທ້ອງຟ້າກະສະຫວ່າງໄສວດີ ພ້ອມກັບລົມຢູ່ຈຸດສູງບົນດອຍພີ່ນ້ອງ ກະງາມດີພີ່ນ້ອງເອີຍ. ບັນຍາກາດຈັ່ງຊີ້ກະຂໍຝາກໃຫ້ພີ່ນ້ອງເຮົາ ໂດຍສະເພາະກະຄືຄົນທີ່ຈາກບ້ານພີ່ນ້ອງ ເພາະວ່າບາງຄົນກະຊິເຄີຍຜ່ານຢູ່ຈຸດນີ້ພີ່ນ້ອງ ແຕ່ວ່າຕອນນີ້ໄດ້ຈາກໄປແລ້ວ ກະຢ່າລືມເຂົ້າໄປເບິ່ງໃຫ້ກຳລັງໃຈກັນແດ່ເດີພີ່ນ້ອງ. ແລ້ວຕອນສຸດທ້າຍນີ້ພີ່ນ້ອງ ແພງກະຢາກຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ບໍ່ວ່າຈະເປັນພີ່ນ້ອງຕ່າງແດນເນາະ ພີ່ນ້ອງຕ່າງເມກາບໍ ຫຼືວ່າພີ່ນ້ອງທາງຝັ່ງໄທ ທີ່ວ່າໄດ້ເຫັນຄລິບວິຖີຊີວິດຈັ່ງຊີ້ເນາະ ກະຢ່າລືມເຂົ້າໄປຊັບພອດກັນແດ່ເດີພີ່ນ້ອງເນາະ ເພື່ອໃຫ້ຊ່ອງຂອງແພງເປັນຊ່ອງນ້ອຍໆຊ່ອງນີ້ເນາະ ໄດ້ເຕີບໂຕໄປເທື່ອລະເລັກເທື່ອລະໜ້ອຍພີ່ນ້ອງ ກ້າວສູ່ຊ່ອງທີ່ວ່າມີລາຍຮັບລາຍຈ່າຍຄືຂອງຄົນອື່ນພີ່ນ້ອງເນາະ ເພາະວ່າຕອນນີ້ມີແຕ່ລາຍຈ່າຍ ບໍ່ມີລາຍຮັບພີ່ນ້ອງ. ແຕ່ວ່າແພງກະມີໃຈຮັກມັກໃນການເຮັດຄລິບຈັ່ງຊີ້ ແພງກະຊິສູ້ໃຫ້ພີ່ນ້ອງເຮົາໄດ້ເບິ່ງຄລິບວິຖີຊີວິດບ້ານໆຈັ່ງຊີ້ພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ແພງກະຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.